ເອົາລະເນາະ ມື້ນີ້ກໍສະບາຍດີທຸກຄົນອີກຄັ້ງເນາະ. ມື້ນີ້ຂ້ອຍຈະມາບອກເທັກນິກ ຫຼືວ່າມາພາທຸກຄົນແອບສ່ອງເບິ່ງແຟນຂອງເຮົາຢູ່ໃນເຟສເນາະ. ແອບສ່ອງໃນທີ່ນີ້ກໍຄືເຮົາຈະມາສ່ອງເບິ່ງວ່າ ການເຄື່ອນໄຫວຂອງແຟນເຮົາຢູ່ໃນເຟສມີຫຍັງແດ່, ໂດຍສະເພາະແມ່ນມີການໄປຄອມເມັນ ຫຼືວ່າໄປກົດໃຈໃຫ້ຜູ້ໃດແດ່ບໍ່ເນາະ. ເຮົາຈະມາເບິ່ງນຳກັນ. ໂອເຄ ກ່ອນອື່ນໃຫ້ທຸກຄົນເຂົ້າມາທີ່ເຟສເລີຍເນາະ. ເຂົ້າມາເຟສ ແລ້ວກະເຂົ້າມາທີ່ໂປຣໄຟ ແລ້ວກະເຂົ້າມາສະຫຼັບບັນຊີ ກໍຄືເຮົາຈະມາປ່ຽນເປັນເຟສຂອງແຟນເຮົາ. ໃນທີ່ນີ້ແມ່ນທຸກຄົນທີ່ຈະເຮັດຕາມຂ້ອຍນີ້ແມ່ນຕ້ອງມີລະຫັດ ຫຼືວ່າຕ້ອງໄດ້ເຂົ້າເຟສແຟນຕົວເອງໄດ້ເນາະ. ເວົ້າງ່າຍໆຄືຕ້ອງມີລະຫັດຫັ້ນເອງ. ໂອເຄ ຫຼັງຈາກເຮົາມາສະຫຼັບບັນຊີ ມັນກໍຊິມີແອັກເຄົາຂອງແຟນເຮົາເນາະ. ເຮົາເຂົ້າມາເລີຍ. ເຂົ້າມາແລ້ວ ໃຫ້ທຸກຄົນເຂົ້າມາທີ່ຄຳວ່າເມນູນີ້ເນາະ ຢູ່ລຸ່ມນີ້ເບື້ອງຂວາມື. ເຂົ້າມາທີ່ເມນູແລ້ວ ກົດເຂົ້າໄປທີ່ກາຟັນເຟືອງ ຫຼືວ່າໄອຄອນຟັນເຟືອງຢູ່ເບື້ອງເທິງນັ້ນ. ໂອເຄ ມັນຈະມາເຈີໜ້ານີ້ ແລ້ວກໍເລື່ອນລົງມາ ແລ້ວມາຫາຄຳວ່າບັນທຶກກິດຈະກຳນັ້ນເອງເນາະ. ຕົວນີ້ເລີຍ ກົດເຂົ້າໄປ ແລະ ມັນຊິມີແຖບຕົວໜຶ່ງຢູ່ນີ້ ຈະລຽນກັນຫຼາຍໆ. ເຮົາສາມາດເລື່ອນໄປທາງຂວາມືກໍໄດ້. ເລື່ອນໄປ ແລ້ວຫາຄຳວ່າການຖືກໃຈ ການສະແດງຄວາມຮູ້ສຶກເນາະ. ກົດເຂົ້າມາໃນບ່ອນນີ້ ມັນກໍຈະສະແດງເບິດເນາະ, ມັນຈະໂຊຂຶ້ນມາເບິດວ່າແຟນຂອງເຮົາຫັ້ນໄປກົດໃຈ ຫຼືວ່າໄປກົດໄລ້ໃຫ້ຜູ້ໃດແດ່. ອັນນີ້ກໍແມ່ນຂ້ອຍເອງເນາະ. ເລື່ອນລົງໄປ ເລື່ອນລົງໄປ ມັນຊິມີບອກລາຍລະອຽດເລີຍເນາະທຸກຄົນເນາະ. ຄືມັນຈະບອກວັນທີ ແລ້ວກໍບອກເດືອນ ບອກປີ ວ່າໄປກົດໃນວັນທີໃດແດ່ ໃນເດືອນໃດ ປີໃດເນາະ, ມັນກໍຈະບອກເບິດນັ້ນເອງເນາະ. ນອກຈາກເຮົາເບິ່ງການຖືກໃຈ ແລ້ວກະຄວາມຮູ້ສຶກໃນເຟສ ແລ້ວກະຊິມີເບິ່ງຄວາມຄິດເຫັນນຳເນາະ, ການສະແດງຄວາມຄິດເຫັນໃນເຟສວ່າ ຍົກຕົວຢ່າງວ່າແຟນເຮົານັ້ນໄປສະແດງຄວາມຄິດເຫັນຢູ່ເຟສໃຜແດ່ເນາະ, ມັນກະຊິສະແດງຂຶ້ນໃຫ້ເຮົາເບິດເນາະໃນນີ້ ບອກວັນເດືອນປີຄືກັນເນາະ, ລະອຽດເລີຍເນາະຕົວນີ້. ແລ້ວກະຊິມີການຄົ້ນຫາເນາະ, ປະຫວັດຄົ້ນຫາ ແລ້ວກໍມາສ່ອງເບິ່ງໄດ້ວ່າແຟນເຮົາແອບໄປຄົ້ນຫາຜູ້ໃດແດ່ ໄປລັກຄົ້ນຫາແຟນເກົ່າບໍ ຫຼືວ່າອີ່ຫຍັງກໍວ່າກັນໄປເນາະ. ໂຕນີ້ແມ່ນຜູ້ໃດທີ່ວ່າເຈົ້າຊູ້ແດ່ນີ້ ແຟນຜູ້ໃດທີ່ວ່າເຈົ້າຊູ້ແດ່ນີ້ກໍເກມແລ້ວແນ່ເນາະ ເກມໂອເວີເນາະ. ນອກຈາກນີ້ມັນກໍຊິມີກິດຈະກຳເນາະ ກິດຈະກຳສະຕໍຣີນີ້ ໂຕນີ້ແຫຼະເນາະ. ໂຕນີ້ໝາຍຄວາມວ່າກິດຈະກຳສະຕໍຣີນີ້ແມ່ນແຟນເຮົານັ້ນໄປກົດ ໝາຍຄວາມວ່າໄປກົດໃຈໃນສະຕໍຣີຂອງຜູ້ໃດຜູ້ໜຶ່ງເນາະ. ໄປກົດໃຈ ໄປກົດໂນ່ນນີ້ນັ້ນ ກົດໄລ້ ກົດຫົວ ກົດຫຍັງກໍວ່າກັນໄປເນາະ. ອັນນີ້ກໍສຳຄັນຄືກັນເດ້ເນາະ. ນອກຈາກນີ້ກໍຍັງມີການແທັກສາທາລະນະເນາະ. ບາງເທື່ອເຟສແຟນເຮົານະປິດການແທັກໄວ້ ມີຄົນແທັກຢູ່ ແຕ່ວ່າມັນບໍ່ເຫັນຫັ້ນນະເນາະ. ເຮົາກໍສາມາດເບິ່ງຢູ່ນີ້ໄດ້. ແລ້ວກໍມີຖັງຂະຫຍະ ຫຼືວ່າຖັງຂີ້ເຫຍື້ອຫັ້ນເອງເນາະ. ບາງເທື່ອແຟນເຮົາລົບອັນໃດແລ້ວ ມັນຈະມາສະແດງຢູ່ນີ້ເລີຍ. ອັນນີ້ກໍແມ່ນການກວດຈັບ ຫຼືວ່າການເບິ່ງຄວາມລັບຂອງແຟນເຮົາອີກແບບໜຶ່ງເນາະ. ສຳລັບຜູ້ໃດທີ່ວ່າເຮັດຕາມແລ້ວໄດ້ ຫຼືບໍ່ໄດ້ ກໍສາມາດຄອມເມັນກັນເຂົ້າມາໄດ້ເດີ.